ມື້ນີ້ເຮົາພາກັນມາເຮັດຂະໜົມຖົ່ວແປບເນາະ ແບບດັ້ງເດີມເດີພວກເຈົ້າເດີ ແບບງ່າຍໆເນາະ. ໜຶ່ງກໍຄືເອົານ້ຳມັນໃສ່ໝໍ້ຄ້າງເນາະ ຕັ້ງໄຟ ແລ້ວກໍໃສ່ກະທຽມ ເອົາຂົ້ວຫອມໆ ແລ້ວກໍໃສ່ໝູບົດ. ໝູບົດນີ້ ຕາມຫຼັກແລ້ວເຂົາເຮັດຂາຍເນາະ ເຂົາຈະໃສ່ນ້ຳມັນຫຼາຍເດ້ ໝູຕິດມັນຫຼາຍໆ ແຕ່ວ່າເຮົາເຮັດກິນເອງກະໃສ່ແລ້ວແຕ່ມັກເນາະ. ແລ້ວກະໃສ່ແປ້ງນົວ ເກືອ ນ້ຳຕານເນາະ ຂົ້ວໃຫ້ສຸກ. ຫຼັງຈາກສຸກແລ້ວ ແລ້ວກະເອົາເຫັດໃສ່. ເຫັດນີ້ເປັນເຫັດຫູໜູທີ່ວ່າເຮົາຊອຍນ້ອຍໆເດີພວກເຈົ້າເດີ. ແລ້ວແຕ່ເດີ ຜູ້ໃດຢາກໃສ່ກຸ້ງ ໃສ່ໜໍ່ໄມ້ ໃສ່ຫຍັງກະແລ້ວແຕ່ດອກ ເພາະວ່າມັນ ຊຸມື້ນີ້ເຮັດອາຫານຕາມໃຈມັກເນາະ. ແລ້ວກໍຂົ້ວແຫ້ງໆເດີພວກເຈົ້າເດີ ເພາະວ່າຖ້າເຮົາຂົ້ວແຫ້ງນະ ມັນກໍຈະເກັບໄດ້ດົນເດ້. ແລ້ວກໍພິກໄທ ຖ້າວ່າເຮົາຂົ້ວແຫ້ງນີ້ ເວລາເຮົາຫໍ່ນະ ແປ້ງມັນຈຶ່ງແບບບໍ່ແຫຼວເນາະ. ເຮົາກໍເຮັດຂົ້ວແຫ້ງແດ່ ບໍ່ໃຫ້ມີນ້ຳຫັ້ນນະ. ນີ້ກໍຖືວ່າແລ້ວເນາະ ແຕ່ຖ້າຄືວ່າແຫຼະ ໄສ້ພວກເຈົ້າຢາກມັກໃສ່ແບບໃດກໍແລ້ວແຕ່ເດີ ໃສ່ໄປໂລດ. ແລ້ວກໍພັກປະໄວ້ໃຫ້ເຢັນ ແລ້ວຂ້ອຍຈະໄປເຮັດແປ້ງ ສ່ວນແປ້ງຫັ້ນນະ. ອັນນີ້ສ່ວນແປ້ງກໍຄືມີແປ້ງສາລີ ແປ້ງສາລີອະເນກປະສົງ ຫຼືວ່າຖ້າໃຜບໍ່ມີກໍເອົາແປ້ງເຄັກກໍໄດ້ເດີພວກເຈົ້າເດີ ແປ້ງເຮັດເຄັກເຮັດຄຸກກີ້ຫັ້ນນະ. ແລ້ວກໍແປ້ງເຂົ້າຈ້າວ ໃສ່ເກືອ ໃສ່ນ້ຳຕານ ນ້ຳມັນເນາະ ແລ້ວກໍຄົນໆ ໃຫ້ນ້ຳມັນມັນທົ່ວແປ້ງກ່ອນ. ເປັນຫຍັງຈຶ່ງໃສ່ນ້ຳມັນ? ເພາະວ່ານ້ຳມັນມັນຈະເຮັດໃຫ້ກອບເນາະ. ບາງຄົນໃສ່ເນີຍເດ້ພວກເຈົ້າ ຫຼືວ່າໃສ່ມາກາຣີນ ແຕ່ວ່ານ້ຳມັນກອບກວ່າເດີ. ແລ້ວກໍນ້ຳປູນໃສ ນ້ຳປູນໃສນີ້ ກໍຄືປູນທີ່ຜູ້ເຖົ້າຜູ້ແກ່ເພິ່ນຄ້ຽວໝາກຫັ້ນແຫຼະພວກເຈົ້າ. ເອົາແຊ່ນ້ຳ ແຊ່ນ້ຳປະມານ 1 ຊົ່ວໂມງ ຫຼື 2 ຊົ່ວໂມງ ຫຼືແຊ່ຄ້າງຄືນກໍໄດ້. ແລ້ວກໍເອົາ ຫຼັງຈາກນັ້ນແລ້ວກໍເຮົາກໍມາຕອງເອົາແຕ່ນ້ຳໃສໆມັນຫັ້ນນະ. ເພາະວ່ານ້ຳປູນໃສນີ້ ໜຶ່ງຄືບໍ່ເຮັດ ມັນຈະຊ່ອຍໃຫ້ແບບ ເຮັດໃຫ້ຂະໜົມບໍ່ອົມນ້ຳມັນ ແລ້ວກະມັນຈະຊ່ອຍໃຫ້ແປ້ງກອບຢູ່ໄດ້ ຄັນຊິວ່າແລ້ວ ແລ້ວກະຫຼາຍມື້ ມັນກອບຫັ້ນນະພວກເຈົ້າ 2 ຫຼື 3 ມື້ພຸ້ນແຫຼະ. ແລ້ວກໍນວດພວກເຈົ້າເອີຍ ນວດ ນວດຈົນບໍ່ຕິດມືນີ້ແຫຼະ. ນວດບໍ່ໄດ້ດົນເດີ ປະມານ 5 ນາທີນີ້ແຫຼະ. ບໍ່ຈຳເປັນຕ້ອງນວດໃຫ້ມັນນຽນກະເດຍກະດໍດອກ ເອົາພໍແຕ່ບໍ່ຕິດມືແລ້ວກໍແລ້ວ. ແລ້ວກໍພັກໄວ້ປະມານ 15 ນາທີເດີ ເອົາແພງວມໄວ້ຫັ້ນນະ. ດຽວ 15 ນາທີຂ້ອຍຈະກັບມາປັ້ນໃຫ້ເບິ່ງເນາະ. ອັນນີ້ຄື 15 ນາທີແລ້ວ ແລ້ວກະພວກເຈົ້າກໍມາປັ້ນ. ມາປັ້ນນະ ພວກເຈົ້າຈະເອົາກ້ອນນ້ອຍກ້ອນໃຫຍ່ ແລ້ວແຕ່ເດີ ແລ້ວແຕ່ພວກເຈົ້າມັກໜາບາງຫັ້ນນະ. ແຕ່ຂອງຂ້ອຍນີ້ປະມານ 23 ກຳ 23 ກຳ. ປັ້ນໄວ້ ເວລາຮີດມັນຈຶ່ງຮີດງ່າຍນະພວກເຈົ້າ ມັນຈຶ່ງແລ້ວໄວ. ແລ້ວເຮົາກໍມາຮີດອອກເນາະ. ພວກເຈົ້າຈະເອົາຄືວ່າຫັ້ນແຫຼະ ບາງໜາກໍແລ້ວແຕ່ພວກເຈົ້າເດີ. ແຕ່ວ່າຂະໜົມອັນນີ້ຫັ້ນ ມັນຈະເປັນແບບຄືເຮົາເຄີຍໄປຊື້ກິນຫັ້ນແຫຼະ ອອກບາງໆແດ່ ແລ້ວຈະເຫັນແນມໄປ ແລ້ວກໍຈະເຫັນໄສ້ທາງໃນຫັ້ນນະ. ເຫັນບໍ່? ບີບເຂົ້າແລ້ວກະໃຊ້ມືຫັ້ນ ເຫັນບໍ່? ໃຊ້ມືແລ້ວກະ ເດ້ ບິດໄປ ຂ້ອຍກໍບໍ່ໄດ້ຊຳນານເນາະ ເພາະວ່າຄືວ່າຫັ້ນແຫຼະ ເຮົາເຮັດກິນເອງຢູ່ເຮືອນເຮົາເນາະ ດົນໆຈຶ່ງເຮັດເທື່ອໜຶ່ງ ປີໜຶ່ງເທື່ອໜຶ່ງ ໄປ 2 ປີເທື່ອໜຶ່ງ ເພາະກິນຄົນດຽວເນາະ ກໍບໍ່ໄດ້ຊຳນານ ບໍ່ໄດ້ງາມຄືເຂົາຂາຍຄູ່ມື້ແຫຼະເນາະ ມັນຊິນມືເດ້. ແຕ່ກໍຖືວ່າໂອເຄ ແລ້ວກໍສຳຄັນເດີ ທີ່ຂ້ອຍຈະບອກນະ ກໍຄືແບບວ່າ ເວລາບີບແປ້ງຫັ້ນນະ ພວກເຈົ້າຕ້ອງບີບເດີ ເພາະວ່າມັນຈະ ຖ້າເຮົາບໍ່ບີບຫັ້ນນະ ມັນຈະແຂງໃດ໋ ມັນຈະແບບວ່າໜາຫຼາຍ ເວລາເຮົາກິນນະ ມັນຈະແຂງນະ ມັນເຢັນຫັ້ນນະ. ເຮົາຕ້ອງບີບ ແລ້ວກະແປໆເຂົ້າເດ້ ແບບຄືຂ້ອຍເຮັດນີ້ແຫຼະ. ແລ້ວກໍທາງປາຍມັນນີ້ກໍຫຸບໄປທາງຫຼັງໄວ້ ນີ້ ເຫັນບໍ່? ເຫັນບໍ່? ດິບໃສ່ ບິດແລ້ວກໍບີບ. ທີ່ຈິງນະ ຄົນຊຳນານເຂົາຢ້ຳເທື່ອດຽວກໍໄດ້ເນາະ ແຕ່ວ່າຂ້ອຍຫັ້ນບີບເນັ້ນໆເຂົ້າ. ແລ້ວກໍຂ້ອຍຈະບອກເດີ ເທັກນິກເດີ ບ່ອນທີ່ພວກເຈົ້າບີບລົງຫັ້ນນະ ບ່ອນທີ່ວ່າຕົງໂຄ້ງມັນນະ ຢ່າເຮັດເຄັ່ງຫຼາຍເດີພວກເຈົ້າ. ຖ້າວ່າເຄັ່ງນີ້ ເວລາເຮົາທອດມັນແຕກເດ້ ຕ້ອງຍານໆແດ່ເດີ. ບ່ອນທາງບີບທາງໃນເຮົາພັບເຂົ້າຫັ້ນນະ ທາງໂຄ້ງຫັ້ນນະ. ພວກເຈົ້າກໍປັ້ນຈົນເບິດນະ ມັນບໍ່ໄດ້ຍາກ ເຫັນບໍ່? ນີ້ປັ້ນເບິດແລ້ວ ແລ້ວຂ້ອຍຈະໄປທອດເນາະ. ວິທີເຊັກນ້ຳມັນນີ້ ເອົາໄມ້ຈຸ່ມລົງວ່າຮ້ອນຫຼືບໍ່ນີ້. ຖ້າວ່າໄມ້ຟົດ ນ້ຳມັນນີ້ມັນ ບ່ອນໄມ້ມັນຟົດແລ້ວ ຖືວ່າໃຊ້ໄດ້ ແລ້ວກໍເອົານ້ຳມັນລົງທອດໂລດ. ບໍ່ແຮງບໍ່ຄ່ອຍ ພໍດີນະ. ຖ້າວ່າແຮງຫຼາຍມັນກໍໄໝ້ກ່ອນສຸກ ແຕ່ຖ້າວ່າຄ່ອຍມັນກໍຈະຄືວ່າຫັ້ນແຫຼະ ອົມນ້ຳມັນ. ວິທີເຊັກນ້ຳມັນຫັ້ນເດີ. ແລ້ວກໍປິ່ນໄປປິ່ນມາເຫຼືອງພໍດີ ແລ້ວກໍເອົາຂຶ້ນ. ແລ້ວແຕ່ພວກເຈົ້າຈະມັກເຂັ້ມແຮງ ສີເຂັ້ມແຮງ ສີອ່ອນແຮງ ແຕ່ວ່າລະວັງເດ້. ຖ້າວ່າບາງຄົນເນາະ ໂອ້ ມັນຄືບໍ່ເຫຼືອງຄືເຂົາເຮັດ ເຫຼືອງເຂັ້ມໆນະ. ອັນນັ້ນຄືແບບວ່າເຂົາທອດຂາຍເນາະ ນ້ຳມັນມັນກໍສອງສາມລອບຫັ້ນນະ ລະວັງເດ້. ແຕ່ຖ້າເຮົາທອດເອງຫາ ມັນກໍຈະອອກເຫຼືອງອ່ອນ ເພາະວ່ານ້ຳມັນໃໝ່ເນາະ. ນີ້ກໍຄືແລ້ວພວກເຈົ້າ. ເບິ່ງທາງໃນ ຂ້ອຍແກະໃຫ້ເບິ່ງ ເຫັນບໍ່? ໄສ້ນີ້ພວກເຈົ້າຈະເອົາເປັນໄສ້ໝູ ໄສ້ໄກ່ ໄສ້ປາ ໄສ້ກຸ້ງ ແລ້ວແຕ່ພວກເຈົ້າຈະໃສ່ຜົງກະຫຼອກກະຫຼີກໍແລ້ວແຕ່ ຄືວ່າຫັ້ນແຫຼະເນາະ ແລ້ວແຕ່ຄົນມັກເນາະ. ເຫັນບໍ່? ບໍ່ອົມນ້ຳມັນ ກອບດົນ ແລ້ວກະໃສ່ຊ່ອງຟຣີດແຊ່ແຂງໄວ້ ບາດເວລາຊິກິນກໍມາອົບ ແຮງແຊບເດ້ພວກເຈົ້າເດ້. ລອງເຮັດເດີ.